ສະບາຍດີທຸກຄົນ, ມື້ນີ້ເຮົາພາລູກມາຫາເຫັດ. ໃສ່ນ້ຳລ້າງເຫັດບວບໃຫ້ສະອາດ. ເອົາຜັກບົ່ວໃສ່ກັບເຫັດໃຫ້ແຊບ. ລ້າງຜັກໃຫ້ສະອາດ. ແລ້ວມາດັງໄຟອີກຕໍ່. ໄຟກຳລັງລຸກແລ້ວ. ເອົານ້ຳໃສ່ໝໍ້ເລີຍ. ເອົາໝໍ້ໃສ່ຂຽງເລີຍ. ເອົາເຫັດໃສ່ໃນໝໍ້ເລີຍ. ເອົາໝາກເຜັດຕຳອີກ. ໃສ່ຜັກໃຫ້ແຊບໃຫ້ຫອມ. ໃກ້ຊິສຸກແລ້ວບາດນີ້. ເລີ່ມຕັກໃສ່ຖ້ວຍເລີຍ. ເບິ່ງອາຫານມື້ນີ້ເປັນຕາແຊບແທ້. ພ້ອມໜ້າພ້ອມຕາຄອບຄົວມາກິນ.